ວິທີຖອນຫຼຽນຈາກ BX Trade ໄປທີ່ Binance ແລະ ຂາຍເອົາເງິນເຂົ້າບັນຊີ ເຮັດແບບໃດ? ມາເບິ່ງຄລິບນີ້ນຳກັນ. ຫຼັງຈາກຄລິບກ່ອນກໍມີຄົນສົນໃຈຫຼາຍເນາະ, ມີຄົນເບິ່ງຮອດ70,000 ປາຍວິວເນາະ ສຳລັບຄລິບກ່ອນ ແລະ ມື້ນີ້ຂ້ອຍກໍຊິມາຖອນເນາະ ໝື່ນປາຍຫຼຽນເນາະ. ດຽວມາເບິ່ງນຳກັນເນາະ. ຂ້ອຍຈະຖອນໄປໃນຈຳນວນຫຼາຍເທົ່ານັ້ນເນາະ, ຖອນຈຳນວນນ້ອຍນີ້ບໍ່ຄຸ້ມຄ່າເນາະ ເພາະວ່າເຮົາຈະໄດ້ເສຍຄ່າທຳນຽມໃນກໍລະນີທີ່ເຮົາຖອນໄປພາຍນອກເນາະ. ເຂົ້າມາທີ່ກະເປົາ ໂອເຄ ເຂົ້າມາທີ່ກະເປົາກ່ອນເນາະ ປຶບ ແລະ ກົດບ່ອນຖອນເງິນເນາະ. ໂອເຄ ແລະ ມາເລືອກເຄືອຂ່າຍຄຣິບໂຕ ໂຕນີ້ເລີຍເນາະ. ເຫັນບໍ່? ແລະ ມາເລືອກເຄືອຂ່າຍ ກົດໃສ່ບ່ອນນີ້ປຶບ ມັນຈະເດ້ງຂຶ້ນມາ. ເຫັນບໍ່? ໃຫ້ເຮົາມາເລືອກເຄືອຂ່າຍໂຕນີ້ເນາະ BSC BNB Smart Chain BEP20 ເນາະ ຫຼືວ່າຊິເລືອກຕົວລຸ່ມກໍໄດ້ເນາະ, ແຕ່ວ່າເຮົາຈະເລືອກເສັ້ນເຄືອຂ່າຍຕົວເທິງປຶບ ໂອເຄ. ໂອເຄ ແລະ ໜ້ານີ້ເນາະ ໃຫ້ເຮົາມາເອົາທີ່ຢູ່ ຫຼືວ່າໄປກອກເອົາຂໍ້ມູນທີ່ຢູ່ກະເປົາຂອງ Binance ເນາະ. ໃຫ້ເຮົາອອກໄປທີ່ແອັບ Binance ກ່ອນ. ໂອເຄ ເຂົ້າມາທີ່ Binance ເນາະ ແລະ ເຮົາມາທີ່ກະເປົາເນາະ, ມາທີ່ກະເປົາ ເຫັນບໍ່? ມາທີ່ຊັບສິນນີ້ນະ, ຊັບສິນຢູ່ລຸ່ມນີ້ເນາະ. ມານີ້ເນາະ ມັນຈະມີບ່ອນເພີ່ມເງິນທຶນ ສົ່ງ ແລ້ວກະໂອນຍ້າຍ. ໃຫ້ເຮົາມາກົດບ່ອນເພີ່ມເງິນທຶນ ກົດປຶບ ເຫັນບໍ່? ມັນຈະມີເນາະ ເລືອກວິທີການຝາກເນາະ, ຝາກຄຣິບໂຕເນາະ, ຝາກສະກຸນເງິນຄຣິບໂຕຈາກຕະຫຼາດແລກປ່ຽນເນາະ ວ່າ wallet ອື່ນໄປໃສ່ Binance ເຫັນບໍ່? ໃຫ້ເຮົາມາເລືອກຕົວເທິງນີ້ເລີຍເນາະ, ກົດໃສ່ປຶບ ແລ້ວເຮົາມາເລືອກ ບາດນີ້ເຮົາຊິຝາກອີ່ຫຍັງເຂົ້າມາ? ເຮົາຊິຝາກ BTC Ethereum USDT ຫຼືວ່າ BNB ເນາະ. ເຮົາຈະຝາກ USDT ເຂົ້າມາເນາະ, ເຮົາຈະຝາກ USDT ເຮົາມາກົດໃສ່ USDT ປຶບ ເຫັນບໍ່? ມັນຈະມີເຄືອຂ່າຍອັນໂຕທີ່ວ່າເຮົາເລືອກຫັ້ນເນາະ ເຫັນບໍ່? ອ່ານເບິ່ງເນາະ ເຫັນບໍ່? ຢູ່ໃນ BX Trade ມັນຈະມີຢູ່ສອງເນາະ ສອງເຄືອຂ່າຍ, ມັນຈະມີໂຕນີ້ POL ເນາະ Polygon ກັບ BNB Smart Chain ເນາະ. ເຮົາມາເລືອກເຄືອຂ່າຍໃຫ້ມັນຕົງກັນໄດ້ເນາະ, ເຄືອຂ່າຍຜິດນີ້ຫຍຸ້ງເລີຍເນາະ. ຖ້າงั้ນຕ້ອງເບິ່ງດີໆເນາະ, ເລືອກໃຫ້ມັນລະອຽດເນາະ. ໂອເຄ ເຮົາມາກົດໃສ່ເນາະ BSC BNB Smart Chain BEP20 ຕົວເທິງນີ້ເລີຍ ປຶບ ໂອເຄ. ຫຼັງຈາກນັ້ນເນາະ ເຮົາສາມາດສະແກນ QR ກໍໄດ້ເນາະ ຖ້າເຮົາໃຊ້ໂທລະສັບສອງໜ່ວຍເນາະ ຫຼືວ່າເຮົາມາຄັດລອກເອົາເນາະ ທີ່ຢູ່ເງິນຝາກ ເຮົາມາຄັດລອກເອົາກໍໄດ້ເນາະ. ໂອເຄ ຂ້ອຍຈະຄັດລອກເອົາ. ໂອເຄ ສຳເນົາໃສ່ຄີບອດ. ຫຼັງຈາກນັ້ນເຮົາເຂົ້າມາທີ່ BX Trade ນີ້ອີກເນາະ ແລະ ມາວາງທີ່ຢູ່ເນາະ, ວາງໃສ່ນີ້ເລີຍ, ກົດວາງໃສ່ປຶບ ໂອເຄ ແລະ ມາໃສ່ຈຳນວນຫຼຽນທີ່ເຮົາຈະຖອນເນາະ ເຫັນບໍ່? ຖອນຂັ້ນຕ່ຳເນາະ, ຈຳນວນເງິນທີ່ຈະຖອນເນາະ ເຫັນບໍ່? ຖອນຂັ້ນຕ່ຳໜຶ່ງເນາະ, ໜຶ່ງຫຼຽນ ໜຶ່ງຫຼຽນຖອນໄປໄດ້ ເຫັນບໍ່? ແຕ່ວ່າມີຄ່າທຳນຽມເຄືອຂ່າຍໜຶ່ງຫຼຽນເຊັ່ນດຽວກັນເນາະ. ຖ້າงั้ນຕ້ອງຖອນໄປຈຳນວນຫຼາຍ ມັນຈະຄຸ້ມຄ່າເນາະ. ມາ ຂ້ອຍຈະຖອນໄປ 12,000 ຫຼຽນ. ໂອເຄ ຫຼັງຈາກນັ້ນເນາະ ເຮົາມາກົດໃສ່ຖອນເງິນເລີຍ ປຶບ ແລະ ໂຕນີ້ເນາະ ມາໃສ່ລະຫັດທຸລະກຳຂອງເຮົາເນາະ. ສຳລັບລະຫັດທຸລະກຳ ລະຫັດຖອນເງິນຂອງເຮົາກໍຕ້ອງບໍ່ໃຫ້ໃຜຮູ້ເນາະ. ອັນນີ້ເປັນຂໍ້ມູນສ່ວນໂຕເນາະ, ບໍ່ໄດ້ເດ້ເນາະ ໃຫ້ຄົນອື່ນຮູ້ເນາະ, ເຮົາຕ້ອງເກັບກຳໄວ້ດີໆ ຫ້າມລືມເນາະ. ແຕ່ວ່າເຮົາສາມາດປິດເປີດໃໝ່ໄດ້ເນາະ. ເຮົາມາໃສ່ລະຫັດທຸລະກຳເນາະ ປຶບ ປຶບ ໃສ່ໄປເລີຍ. ຫຼັງຈາກໃສ່ແລ້ວເນາະ, ຫຼັງຈາກເຮົາໃສ່ລະຫັດທຸລະກຳຫົກຕົວເລກແລ້ວເນາະ, ເຮົາກໍມາເອົາລະຫັດ 2FA ມາວາງໃສ່ເນາະ ປຶບ ເຂົ້າມາທີ່ແອັບ Authenticator ເນາະ. ໂອເຄ ເວລາມັນເຕັມທີ່ ມາ ໂອເຄ ຫຼັງຈາກນັ້ນເຮົາມາວາງໃສ່ ປຶບ ເຮົາໃສ່ລະຫັດອີ່ຫຍັງຮຽບຮ້ອຍແລ້ວ ເຮົາກົດຢືນຢັນໃນການຖອນເລີຍບາດນີ້ ປຶບ ໂອເຄ ສະແດງວ່າເຮົາຖອນໄປເປັນທີ່ຮຽບຮ້ອຍແລ້ວເນາະ. ເຮົາມາເບິ່ງທີ່ປະຫວັດເນາະ ເຫັນບໍ່? ມັນຈະມີຂີດຕົວນີ້ ປຶບ ເຫັນບໍ່? ເຮົາມາເບິ່ງທີ່ປະຫວັດ ໃຫ້ເຮົາກົດໄປທີ່ປະຫວັດເນາະ ປຶບ ໂອເຄ ຕົວນີ້ເລີຍເນາະ ຕົວນີ້ເລີຍ ເຫັນບໍ່? ມັນກະລໍຖ້າເນາະ ກະໃຊ້ເວລາເຫິງຢູ່ ຖ້າເຮົາຖອນໄປໃນຈຳນວນຫຼາຍ ມັນຈະເຫິງເດີເນາະ. ຖ້າຖອນໄປໜ້ອຍນີ້ ໂອ້ ບໍ່ເຫິງເນາະ ແປັບດຽວ ແຕ່ວ່າຖອນໄປຈຳນວນຫຼາຍນີ້ ຕ້ອງໄດ້ໃຊ້ເວລາເຫິງແດ່ໜ້ອຍໜຶ່ງເນາະ. ກະລໍຖ້າເນາະ ຫຼັງຈາກທີ່ເຮົາຖອນໄປສຳເລັດແລ້ວເນາະ ເຮົາກະໄປຂາຍເນາະ ເຮົາກະໄປຂາຍທີ່ Binance ມີແຕ່ລໍຖ້າຈົນກວ່າມັນຈະຂຶ້ນໝາຍຕິກວ່າການຖອນສຳເລັດເນາະ. ອັນນີ້ກະຖືວ່າລໍຖ້າເນາະ ມາເບິ່ງນຳກັນວ່າຈະເຫິງບໍ່ເນາະ. ໂອເຄ ເຂົ້າມາໜ້ານີ້ ເຂົ້າມາທີ່ໜ້ານີ້ ເຮົາກໍກົດກັບໄປກ່ອນເນາະ ກົດກັບໄປກ່ອນປຶບ ແລ້ວກໍລໍຖ້າ ລໍຖ້າຈົນກວ່າຫຼຽນຈະເຂົ້າມາທີ່ກະເປົາຂອງເຮົາເນາະ ຫຼຽນຈະເຂົ້າມາທີ່ກະເປົາຂອງເຮົາ. ຖ້າເຂົ້າມາກະໂອເຄເນາະ ເຮົາກະທຳການຂາຍໄດ້ ແຕ່ວ່າຕອນນີ້ຍັງບໍ່ເຂົ້າມາເທື່ອເນາະ ຍັງບໍ່ເຂົ້າມາເທື່ອ. ອັນນີ້ຫຼຽນແມ່ນຄ້າງຢູ່ໃນ Binance ນີ້ເນາະ ບໍ່ທັນໄດ້ຂາຍ ປະໄວ້ນີ້ແຫຼະ. ໂອເຄ ໂອເຄ ລໍຖ້າເນາະ. ສຳເລັດໄປເປັນທີ່ຮຽບຮ້ອຍເນາະ ສຳລັບວິທີການຖອນ. ໂອ້ ກະລໍຖ້າເຫິງເຕີບເນາະ ເກືອບໆ 30 ນາທີຈັ່ງຊິໄດ້. ໂອ້ ໃຊ້ເວລາເຫິງຢູ່ເດ້ເນາະ ເຮົາຖອນຈຳນວນຫຼາຍ. ມາ ຖ້າงั้ນໄປຂາຍທີ່ Binance ເລີຍເນາະ ທຸກຄົນມາເບິ່ງນຳກັນເນາະ. ຫຼັງຈາກທີ່ມັນຂຶ້ນໝາຍຕິກຈັ່ງຊີ້ ເຮົາເຂົ້າໄປເບິ່ງທີ່ Binance ເນາະ. ໂອເຄ ປຶບ ຣີເຟຣຊບາດໜຶ່ງ. ໂອເຄ ຫຼຽນເຂົ້າມາແລ້ວເນາະ. ຫຼັງຈາກນັ້ນໃຫ້ເຮົາມາທີ່ສາມຂີດ ສາມຂີດເທິງໆເນາະ ຊ້າຍມື ປຶບ ແລະ ໃຫ້ເຮົາມາທາງລັດເນາະ P2P ຕົວນີ້ເລີຍເນາະ ກົດໃສ່ປຶບ. ໂອເຄ ອັນນີ້ແມ່ນລາຄາຊື້ເນາະ ຄືເຮົາຢາກຊື້ຫຼຽນນີ້ລາຄານີ້ເລີຍເນາະ ລາຄານີ້ ປຶບເນາະ. ແຕ່ມັນຈະມີບ່ອນນີ້ເນາະ ເຫັນບໍ່ ບ່ອນຂາຍ ກົດໃສ່ບ່ອນຂາຍ ປຶບ. ຫຼັງຈາກນັ້ນໃຫ້ເຮົາມາເບິ່ງ ມາເບິ່ງຮ້ານເນາະ ຮ້ານນີ້ສຳຄັນເນາະ ໃຫ້ເຮົາມາເລືອກເບິ່ງຮ້ານດີໆ. ສຳລັບຮ້ານທີ່ຂ້ອຍຈະຂາຍແມ່ນຂ້ອຍຈະຂາຍໃຫ້ຮ້ານປະຈຳ. ໂອເຄ ນີ້ເນາະ ຮ້ານນີ້ໂອເຄເລີຍເນາະ ຢືນຢັນຕົວຕົນອີ່ຫຍັງສຳເລັດ. ເລື່ອນເບິ່ງໄດ້ເນາະ ຂຶ້ນໄປ ຂຶ້ນໄປເລື້ອຍໆ ເຫັນບໍ່? ນີ້ ຮ້ານນີ້ເນາະ ທີ່ຈິງເປັນຮ້ານເກົ່າ ແຕ່ວ່າເຂົາເຈົ້າວາງເຣດເນາະ ຖ້າຖອນຫຼາຍເຣດມັນຈະຖືກ ຖ້າຖອນຫຼາຍເຣດມັນຈະຖືກເນາະ. ນີ້ເລີຍເນາະ ນີ້ໃຫ້ເຮົາມາເບິ່ງດີໆເນາະ. ແຕ່ສຳລັບຂ້ອຍນີ້ ມາ ດຽວຂ້ອຍຈະຂາຍໃຫ້ຮ້ານນີ້ພ້ອມໃຊ້ງານ 10,000 ເນາະ ເຫັນບໍ່? ຂີດຈຳກັດເນາະ ຂີດຈຳກັດເນາະ ພ້ອມໃຊ້ງານ 10,000 ຫຼຽນເນາະ. ເຮົາສາມາດຂາຍ 10,000 ຫຼຽນໄດ້ສຳລັບຮ້ານນີ້ເນາະ ແລະ ຮ້ານໂຕເທິງ ຮ້ານໂຕເທິງນີ້ກະ ໂຕນີ້ໄດ້ແຕ່ 8,000 ເນາະ ໂຕນີ້ ອັນນີ້ 8,000 ແຕ່ວ່າເຣດກະແຕກຕ່າງກັນຢູ່ເນາະ. ໂຕນີ້ຂີດຈຳກັດ ເຫັນບໍ່? ຂີດຈຳກັດເຂົາເຈົ້າກໍບອກເນາະ. ໂອເຄ ທີ່ຈິງແລ້ວເປັນຮ້ານດຽວກັນ ແຕ່ວ່າເຂົາເຈົ້າຕັ້ງເຣດເນາະ ສອງສາມເຣດຊື່ໆເນາະ. ໂອເຄ ມາ ຖ້າงั้ນດຽວຂ້ອຍຈະມາທຳການຂາຍເລີຍເນາະ. ດຽວລອງເຂົ້າໄປເບິ່ງໂຕນີ້ ຄືເຮົາສາມາດທີ່ຈະກົດເຂົ້າໄປເບິ່ງຮ້ານເຂົາເຈົ້າໄດ້ເນາະ. ປຶບ ເຫັນບໍ່? ເຂົ້າມາແລ້ວ ເຫັນບໍ່? ເຮົາຈະມາເບິ່ງຢູ່ນີ້ເນາະ ມາເບິ່ງຢູ່ນີ້ ເຫັນບໍ່? ມັນຈະມີການຊື້ຂາຍ 30 ມື້ ເຫັນບໍ່? 2,647 ສະແດງວ່າຫຼາຍເນາະ. ອັດຕາການສຳເລັດ 30 ມື້ນີ້ 99.90% ຖືວ່າໄວເນາະ ຖືວ່າໂອເຄເນາະ. ເຫັນບໍ່? ຄວາມຄິດເຫັນທາງບວກ 100 ເລີຍເປີເຊັນເນາະ ທາງບວກ 100 ທາງລົບມັນຈະບໍ່ມີເນາະ. ສະແດງວ່າຮ້ານນີ້ນີ້ມີຄວາມໜ້າເຊື່ອຖືເນາະ ມີຄວາມໜ້າເຊື່ອຖືຫຼາຍ. ຖ້າงั้ນກະໄວ້ວາງໃຈໄດ້ເນາະ. ໂອເຄ ເຮົາມາກົດກັບ ປຶບ ເຫັນບໍ່ເນາະ? ຕົວນີ້ເນາະ ຕົວນີ້ກະຮ້ານດຽວກັນເນາະ ເຮົາເຂົ້າໄປເບິ່ງໄດ້ ເຫັນບໍ່? ຮ້ານດຽວກັນເນາະ. ໂອເຄ ດຽວຂ້ອຍຈະລອງກົດເຂົ້າໄປຂີດຈຳກັດຕົວນີ້ເນາະ. ຕົວນີ້ເຫັນບໍ່? ມັນຈະມີຂີດຈຳກັດ 5 ລ້ານ ຕົວນີ້ຂີດຈຳກັດເນາະ ປຶບ ມາ ເຫັນບໍ່? ຂີດຈຳກັດເນາະ ຂີດຈຳກັດນີ້ໃຫ້ເຮົາມາເບິ່ງຢູ່ນີ້ ເຫັນບໍ່? 10,000 ເນາະ 10,000 342 ຫາ 13,963 ຫຼຽນເນາະ ແລະ ເຮົາຈະມາຂາຍ 12,000 ຫຼຽນເນາະ 12,000 ຫຼຽນ. ຖ້າວ່າເຮົາບໍ່ໝັ້ນໃຈ ເຮົາກໍກົດອອກມາໄດ້ເນາະ ເຫັນບໍ່? ເຮົາມາເບິ່ງຮ້ານຕໍ່ໄປເລີຍ ເຮົາມາເບິ່ງຮ້ານຕໍ່ໄປ. ທີ່ຈິງແລ້ວເລດມັນຄ່ອນຂ້າງທີ່ຈະຖືກເນາະ 21,500 ເນາະ 21,500 ປາຍ 21,400 ເນາະ ເຫັນບໍ່? 21,400 ຕົວນີ້ແຫຼະເນາະ. ມາ ເອົາມາຂາຍໃຫ້ຮ້ານນີ້ແຫຼະ. ໂອເຄ ເອົາມາໃສ່ເລີຍ 12,000 ເຫັນບໍ່? ເຮົາສາມາດທີ່ຈະເລືອກໄດ້ເນາະ ວ່າເຮົາຈະຂາຍໄປເທົ່າໃດເນາະ ຂາຍໄປເທົ່າໃດ ນີ້ເລີຍເນາະ. ຫຼັງຈາກນັ້ນເຮົາເບິ່ງແລ້ວເນາະ ໂອເຄ ເຮົາເບິ່ງແລ້ວເນາະ ເຮົາໃສ່ຈຳນວນແລ້ວ ເຮົາມາກົດວາງຄຳສັ່ງ ມາກົດວາງຄຳສັ່ງປຶບເນາະ ຂ້ອຍຮັບຮູ້ເນາະ ຂ້ອຍຮັບຮູ້ເລີຍປຶບ. ໂອເຄ ຫຼັງຈາກນັ້ນເນາະ ເຮົາກໍໄປສົນທະນາຂອງເຂົາເຈົ້າເນາະ ສົນທະນາເນາະ ເຫັນບໍ່? ຂ້ອຍກໍເຄີຍຊື້ນຳເນາະ ຊື້ເທື່ອລະໜ້ອຍເນາະ ພ້ອມ ໂອເຄ ພ້ອມ. ຖ້າວ່າຢາກ DCA Bitcoin ກໍມາຊື້ເນາະ ເທື່ອລະ 5 ລ້ານ 5 ລ້ານ 10 ລ້ານ 20 ລ້ານເນາະ ບາງເທື່ອກໍລໍຖ້າໃຫ້ເຂົາເຈົ້າໂອນເງິນມາເນາະ. ຖ້າເຂົາເຈົ້າໂອນເງິນມາແລ້ວ ເຮົາກໍເຂົ້າໄປເຊັກເບິ່ງເງິນເຂົ້າອີ່ຫຍັງຄົບຖ້ວນ ເຮົາກໍປ່ອຍຫຼຽນໃຫ້ເຂົາເຈົ້າເນາະ ປ່ອຍຫຼຽນໃຫ້ເຂົາເຈົ້າ. ຖ້າເຮົາບໍ່ປ່ອຍຫຼຽນນີ້ ໂອ້ ເຂົາເຈົ້າສາມາດທີ່ຈະແຈ້ງໃຫ້ Binance ເນາະ ອາຍັດບັນຊີຂອງເຮົາໄດ້ເນາະ. ໂອເຄ ນະ ຖ້າແປັບໜຶ່ງເນາະ ລໍຖ້າແປັບໜຶ່ງ ລໍຖ້າໃຫ້ເຂົາເຈົ້າໂອນເງິນມາໃຫ້ເຮົາ ເຫັນບໍ່? ນີ້ແຫຼະຈຳນວນເງິນທີ່ເຮົາຈະໄດ້ເນາະ 257 ລ້ານເນາະ 257 ລ້ານ 818,496.05 ກີບເນາະ. ເຫັນບໍ່? ເລດແມ່ນ 21,400 ເນາະ 21,485. ໂອເຄ ປະລິມານທັງໝົດ 12,000 USDT. ລໍຖ້າອີກຈັກໜ້ອຍເນາະ ເຈົ້າກໍກວດສອບ ເຫັນບໍ່? ມັນຈະມີ ຄາດວ່າຈະໄດ້ຮັບການຈ່າຍເງິນເນາະ ຍັງເຫຼືອອີກ 20 ປາຍວິ. ໂອເຄ ລໍຖ້າແປັບໜຶ່ງ ຂ້ອຍກໍປິດການແຈ້ງເຕືອນໄວ້ເນາະ ສຳລັບການທີ່ວ່າເຂົາເຈົ້າໂອນເງິນເຂົ້າມາ. ດຽວເປີດປຶບ ຖ້າເຂົາເຈົ້າໂອນເງິນມາແລ້ວ ເຮົາກໍຈະເຫັນເງິນໂອນເຂົ້າເນາະ. ລໍຖ້າແປັບໜຶ່ງ. ຜູ້ຊື້ກະຈາຍພາຍໃນເນາະ ການຈ່າຍເງິນຂອງຜູ້ຊື້ທີ່ລໍຖ້າດຳເນີນການຢູ່. ເຫັນບໍ່? ມັນຈະມີເວລານັບຖອຍຫຼັງ ຖ້າບໍ່ດັ່ງນັ້ນ ຄຳສັ່ງຈະຖືກຍົກເລີກເນາະ. ລໍຖ້າຢ່າງດຽວເນາະ ອີກບໍ່ເຫິງ ເຂົາເຈົ້າກໍກວດສອບເບິ່ງລາຍລະອຽດຫຍັງຕ່າງໆເນາະ ຈຳນວນເງິນ. ມີຄົນທັກມາປຶບ ບໍ່ຮູ້ ປັດໄວ້ກ່ອນ ດຽວຄ່ອຍໄປຕອບເນາະ. ໃຊ້ເວລາເຫິງຢູ່ເນາະ ລໍຖ້າແປັບໜຶ່ງ. ຢາກສຶກສາກ່ຽວກັບການເທຣດ ດຽວລໍຖ້າ ໃຈເຢັນໆ ໃຈເຢັນ ໄວລຸ້ນໃຈເຢັນ ໃຈເຢັນໆເນາະ. ດຽວຄ່ອຍຂາຍຫຼຽນກ່ອນ ຕັ້ງລໍຖ້າ. ໂອເຄ ເງິນເຂົ້າມາແລ້ວ. ໂອເຄ ເຫັນບໍ່? ເງິນເຂົ້າມາແລ້ວເນາະ ເງິນເຂົ້າມາແລ້ວເນາະ. ໃຫ້ເຮົາເຂົ້າໄປເບິ່ງ ປຶບ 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 ເອີ ເຮົາເຂົ້າມາເບິ່ງເນາະ ເຫັນຈຳນວນເງິນເຂົ້າມາເປັນທີ່ຮຽບຮ້ອຍແລ້ວທຸກຄົນເນາະ for good ເນາະ. ເຫັນບໍ່? ຈຳນວນເງິນຖືກເປະເລີຍເນາະ ຖືກເປະເລີຍຕາມທີ່ເນາະ. ຖ້າແປັບໜຶ່ງເດີເຈົ້າ ເຫັນບໍ່? ໂອ້ ເຂົາເຈົ້າຫາກະແຊັດມາເນາະ. ໂອເຄ ໄດ້ແລ້ວ. ມາ ປິດການແຈ້ງເຕືອນໄວ້ ຫ້າມລົບກວນ. ປຶບ ເຂົ້າມາທີ່ Binance. ໂອເຄ ໂອເຄ ຫຼັງຈາກນັ້ນເຮົາກະມາກວດເບິ່ງເນາະວ່າ ຈຳນວນເງິນເຂົ້າມັນຖືກບໍ່ເນາະ ມັນຖືກກັບຈຳນວນໂຕນີ້ບໍ່. ຖ້າຖືກແລ້ວເນາະ ເຮົາກະທຳການປ່ອຍຫຼຽນໃຫ້ເຂົາເຈົ້າບາດນີ້. ໂອເຄ ເຫັນບໍ່? ເຂົາເຈົ້າແຈ້ງມາແລ້ວເນາະ ເຈົ້າແຈ້ງມາແລ້ວເນາະ ເຈົ້າແຈ້ງມາແລ້ວເດີເນາະ. ເຫັນບໍ່? ບາດນີ້ເນາະ ບາດນີ້ໃຫ້ເຮົາມາທີ່ໄດ້ຮັບການຈ່າຍຊຳລະແລ້ວ ເຫັນບໍ່ ໂຕໜັງສືເຫຼືອງໆນີ້ເນາະ ເຫຼືອງໆນີ້ເລີຍ ປຶບ ກົດໃສ່. ໂອເຄ ເຫັນບໍ່ ມັນຈະມີເນາະ ໄດ້ຮັບການຈ່າຍເງິນໃນບັນຊີຂອງທ່ານແລ້ວບໍ່ ເຫັນບໍ່ ຈະມີ ປຶບ. ອັນນີ້ຂ້ອຍບໍ່ໄດ້ຮັບ ໂຕເທິງນີ້ບໍ່ເອົາເນາະ ມາໂຕລຸ່ມເນາະ ຂ້ອຍໄດ້ຢືນຢັນວ່າເງິນຈ່າຍຊຳລະ ເຫັນບໍ່ ຈຳນວນຕາມນີ້ເລີຍ 257,818,496 ກີບເນາະ ແມ່ນໄດ້ຮັບຈາກ ໂອເຄ ເຫັນບໍ່ ມັນຈະມີຊື່ຮ້ານຂອງເຂົາເຈົ້າ. ໂອເຄ ຫຼັງຈາກນັ້ນໃຫ້ເຮົາກົດໃສ່ໂຕລຸ່ມ ປຶບ ຢືນຢັນການປ່ອຍ ເຫັນບໍ່ ຢືນຢັນການປ່ອຍເນາະ ປຶບ. ຫຼັງຈາກນັ້ນກະເຮົາກໍມາໃສ່ລະຫັດເນາະ ຂ້ອຍນີ້ໃຊ້ສະແກນໜ້າເນາະ ບາງຄົນນີ້ອາດຈະໃສ່ລະຫັດ 2FA ເນາະ ສົ່ງຢືນຢັນໄປທາງອີເມວບໍ່ເນາະ ແຕ່ວ່າຂ້ອຍນີ້ໃຊ້ສະແກນໜ້າເນາະ. ໂອເຄ ຫຼັງຈາກນັ້ນກໍທຳການປ່ອຍຫຼຽນ ໂອເຄ ສຳເລັດໄປເປັນທີ່ຮຽບຮ້ອຍ. ໂອ້ຍ ຟ້າວເດ້ງຂຶ້ນມາ ໂອເຄ ບັນທຶກກ່ອນ. ເນຍ ເຮົາໃຫ້ຄວາມຄິດເຫັນຂອງເຂົາເຈົ້າໄດ້ເນາະ ສະພາບເປັນມິດ ໂອເຄ ໃຫ້ຄຳຄິດເຫັນໄດ້ ປຶບ ໂອເຄ ແຄປຮູບບາດໜຶ່ງ ເອົາໄວ້ລົງສະຕໍຣີ ບໍ່ໄດ້ອວດ ບໍ່ໄດ້ໂຊເດີເນາະ ເອົາລົງຊື່ໆ ເປັນຄວາມຊົງຈຳ. ໂອເຄ ສຳລັບວິທີການທີ່ເຮົາຖອນຫຼຽນເນາະ ຈາກ BX Trade ເນາະ ເຮົາເຂົ້າໄປທີ່ Binance ເນາະ ຖອນເອົາເງິນເຂົ້າບັນຊີ ມີປະມານນີ້ທຸກຄົນເນາະ. ມັນຂາດຕົກບົກຜ່ອງໃນຈຸດໃດກໍຂໍໂທດຂໍອະໄພທຸກຄົນເນາະ ຫຼືວ່າທຸກຄົນມີໂຕໃດບໍ່ເຂົ້າໃຈກໍສາມາດທັກມາສອບຖາມຂ້ອຍຕື່ມໄດ້ເດີທຸກຄົນເດີເນາະ ຫຼືວ່າຄອມເມັນຖາມກ້ອງຄລິບນີ້ໄດ້ເລີຍເດີທຸກຄົນເດີເນາະ. ໂອເຄ ກໍຢ້ຳວ່າທຸກໆການລົງທຶນມີຄວາມສ່ຽງ ບໍ່ວ່າຈະເທຣດໃນຮູບແບບໃດ ລ້ວນແລ້ວແຕ່ມີຄວາມສ່ຽງເນາະ. ທາງນັ້ນໃຫ້ທຸກຄົນສຶກສາໃຫ້ມັນດີໆ ຕົວເອງມີຄວາມຮູ້ ມີຄວາມສາມາດເນາະ ໝັ້ນໃຈວ່າສ້າງກຳໄລໄດ້ ໝັ້ນໃຈວ່າຫາເງິນໄດ້ ຈຶ່ງຄ່ອຍເຕີມເງິນຈິງເຂົ້າໄປລົງທຶນເດີທຸກຄົນເດີ. ໂອເຄ ແລ້ວເຈີກັນໃໝ່ຄລິບຕໍ່ໄປທຸກຄົນເນາະ ບາຍບາຍ ສຳລັບຄລິບນີ້.